ສະພາແຫ່ງຊາດ ໄດ້ເຫັນດີເປັນເອກະພາບຕໍ່ການຈັດຕັ້ງປະຕິບັດແຜນການ 6 ເດືອນຕົ້ນປີ 2025 ຂອງລັດຖະບານ, ພ້ອມທັງມອບໃຫ້ລັດຖະບານເພີ່ມທະວີຄວາມເອົາໃຈໃສ່ໃນການແກ້ໄຂບັນຫາຕ່າງໆ, ໂດຍສະເພາະແກ້ໄຂບັນຫາທີ່ເປັນຜົນກະທົບຕໍ່ການດຳລົງຊີວິດຂອງປະຊາຊົນ. ທ່ານ ສົມມາດ ພົນເສນາ ຮອງປະທານສະພາແຫ່ງຊາດ ໄດ້ຖະແຫຼງຂ່າວໃນວັນທີ 16 ມິຖຸນາ 2025 ກ່ຽວກັບຜົນສຳເລັດການພິຈາລະນາວຽກງານຂອງລັດຖະບານ ໃນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ, ແຜນງົບປະມານແຫ່ງລັດ, ແຜນເງິນຕາ ໄລຍະ 6 ເດືອນຕົ້ນປີ 2025 ແລະ ແຜນວຽກຈຸດສຸມ 6 ເດືອນທ້າຍປີ 2025 ຕິດພັນກັບການຈັດຕັ້ງປະຕິບັດສອງວາລະແຫ່ງຊາດ, ການແກ້ໄຂບັນຫາເຄັ່ງຮ້ອນທາງດ້ານເສດຖະກິດ ແລະ ບົດລາຍງານກ່ຽວກັບການທາບທາມຮ່າງແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 2026 ຫາ 2030 ເຊິ່ງທ່ານກ່າວວ່າ ພາຍຫຼັງຮັບຟັງການລາຍງານຂອງລັດຖະບານແລ້ວ, ຂ້າພະເຈົ້າໄດ້ຕາງໜ້າຄະນະປະຈຳສະພາແຫ່ງຊາດ ຂຶ້ນສະເໜີຄວາມເຫັນຂອງຄະນະປະຈຳຕໍ່ບັນດາທ່ານສະມາຊິກສະພາແຫ່ງຊາດ ໃນຖານະທີ່ເປັນຕົວແທນແຫ່ງສິດ ແລະ ຜົນປະໂຫຍດຂອງປະຊາຊົນບັນດາເຜົ່າ ໄດ້ພ້ອມກັນຄົ້ນຄວ້າ ແລະ ປະກອບຄຳເຫັນຢ່າງກວ້າງຂວາງ, ເລິກເຊິ່ງ ແລະ ຊັກຖາມລັດຖະບານ, ເຊິ່ງສະມາຊິກລັດຖະບານກໍໄດ້ຊີ້ແຈງໃຫ້ຄວາມກະຈ່າງແຈ້ງຕໍ່ຄຳຊັກຖາມ ແລະ ບັນຫາຕ່າງໆຢ່າງກົງໄປກົງມາ. ພິເສດກອງປະຊຸມຍັງໄດ້ຮັບຟັງການອະທິບາຍຊີ້ແຈງຂອງທ່ານນາຍົກລັດຖະມົນຕີ. ຈາກນັ້ນທ່ານປະທານສະພາແຫ່ງຊາດກໍໄດ້ມີຄຳເຫັນສະຫຼຸບສັງລວມ, ເຊິ່ງຂໍສັງລວມຫຍໍ້ໃຫ້ບັນດາທ່ານຊາບດັ່ງນີ້. ໜຶ່ງ, ກອງປະຊຸມໄດ້ສະແດງຄວາມຊົມເຊີຍ ແລະ ເຫັນດີເປັນເອກະພາບຕໍ່ການຈັດຕັ້ງປະຕິບັດແຜນການ 6 ເດືອນທ້າຍປີ 2025 ຂອງລັດຖະບານ, ສະແດງອອກໃນຜົນງານທີ່ຍາດມາໄດ້ ເປັນຕົ້ນ ອັດຕາການເຕີບໂຕເສດຖະກິດ ຄາດວ່າຈະສາມາດປະຕິບັດໄດ້ 4.5 ສ່ວນຮ້ອຍ, ການເຕີບໂຕຂອງບາງຂະແໜງການມີທ່າອ່ຽງດີຂຶ້ນ, ໃນນັ້ນອຸດສາຫະກຳເຕີບໂຕ 4.7 ສ່ວນຮ້ອຍ, ອັດຕາເງິນເຟີ້ມີທ່າອ່ຽງຫຼຸດລົງ, ການປະຕິບັດບັນດາຄາດໝາຍດ້ານວັດທະນະທຳສັງຄົມ, ຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມກໍມີຄວາມຄືບໜ້າທີ່ດີ. ສອງ, ເຖິງຢ່າງໃດກໍຕາມ, ກອງປະຊຸມຍັງສະແດງຄວາມເປັນຫ່ວງຕໍ່ການປະຕິບັດບາງຄາດໝາຍຂອງແຜນການປະຈຳປີ 2025 ເປັນຕົ້ນ ສະພາບການຜະລິດທົດແທນການນຳເຂົ້າ ແລະ ການປຸງແຕ່ງເປັນສິນຄ້າສົ່ງອອກຍັງບໍ່ທັນໄດ້ດີ, ລາຄາສິນຄ້າບາງລາຍການ ລວມທັງໄຟຟ້າຍັງເພີ່ມຂຶ້ນສູງ, ຈຶ່ງໄດ້ສົ່ງຜົນກະທົບຕໍ່ຊີວິດການເປັນຢູ່ຂອງປະຊາຊົນ, ພະນັກງານລັດຖະກອນ, ທະຫານ, ຕຳຫຼວດ ແລະ ພາກທຸລະກິດ, ການສ້ອມແປງເສັ້ນທາງທີ່ເປ່ເພຍັງຊັກຊ້າ, ການຄຸ້ມຄອງໂຄງການສຳຫຼວດຂຸດຄົ້ນແຮ່ທາດຍັງບໍ່ທັນມີປະສິດທິພາບ ແລະ ປະສິດທິຜົນ, ການອອກໃບຕາດິນຍັງມີຄວາມຄືບໜ້າໜ້ອຍ. ກອງປະຊຸມໄດ້ມອບໃຫ້ລັດຖະບານຄົ້ນຄວ້າວິທີການແກ້ໄຂບັນຫາດັ່ງກ່າວຕື່ມ ແລະ ສືບຕໍ່ຈັດຕັ້ງປະຕິບັດບັນດາຄາດໝາຍດັ່ງກ່າວໃນໄລຍະ 6 ເດືອນທ້າຍປີໃຫ້ບັນລຸຕາມແຜນການ. ສາມ, ເພື່ອຮັບປະກັນການບັນລຸຄາດໝາຍການເຕີບໂຕເສດຖະກິດຢູ່ໃນລະດັບ 4.8 ສ່ວນຮ້ອຍ ໃນ 6 ເດືອນທ້າຍປີ 2025, ມອບໃຫ້ລັດຖະບານເອົາໃຈໃສ່ການຂຸດຄົ້ນທ່າແຮງບົ່ມຊ້ອນທາງດ້ານເສດຖະກິດ, ສ້າງຖານລາຍຮັບທີ່ມີຄວາມໝັ້ນຄົງ, ການສົ່ງເສີມການຜະລິດ ແລະ ການປຸງແຕ່ງສິນຄ້າກ່ອນການສົ່ງອອກ, ຈັດສັນເຂດການຜະລິດ, ເຂດປູກ, ເຂດລ້ຽງ ໃຫ້ເປັນກຸ່ມ, ເປັນສະຫະກອນແບບໃໝ່ ເພື່ອສາມາດເຂົ້າເຖິງແຫຼ່ງທຶນ ແລະ ຕະຫຼາດ. ສີ່, ມອບໃຫ້ລັດຖະບານສືບຕໍ່ຜັນຂະຫຍາຍມະຕິຂອງກົມການເມືອງສູນກາງພັກ ວ່າດ້ວຍການສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ຄົ້ນຄວ້າສຸມການລົງທຶນຂອງລັດເຂົ້າໃສ່ການຟື້ນຟູກໍ່ສ້າງພື້ນຖານໂຄງລ່າງໃຫ້ມີຈຸດສຸມ, ໂດຍສະເພາະການຟື້ນຟູກໍ່ສ້າງສ້ອມແປງເສັ້ນທາງໃນເຂດຫ່າງໄກສອກຫຼີກ, ເສັ້ນທາງຍຸດທະສາດປ້ອງກັນຊາດ, ປ້ອງກັນຄວາມສະຫງົບ ຕາມແລວຊາຍແດນຕ່າງໆ, ເສັ້ນທາງຫຼວງແຫ່ງຊາດ, ໂດຍສະເພາະເສັ້ນທາງເລກ 13 ເໜືອ ແລະ ເສັ້ນທາງໃນບັນດາແຂວງພາກເໜືອ, ໂຄງການຟື້ນຟູໄພພິບັດສຸກເສີນ, ໂຄງການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກຢູ່ຊົນນະບົດ, ການກໍ່ສ້າງປ້ອງກັນຕາຝັ່ງຕາມແມ່ນ້ຳຊາຍແດນ, ມອບໃຫ້ລັດຖະບານສຸມງົບປະມານໃສ່ການກໍ່ສ້າງບັນດາໂຄງການດັ່ງກ່າວ, ພ້ອມທັງການຊຳລະໜີ້ສິນໃຫ້ແກ່ໂຄງການກໍ່ສ້າງທີ່ສຳເລັດແລ້ວ 100 ສ່ວນຮ້ອຍ. ໂຄງການສືບຕໍ່ໃກ້ຈະສຳເລັດ ແລະ ຈຳກັດໂຄງການສະເໜີໃໝ່. ພ້ອມດຽວກັນນັ້ນ, ໃຫ້ເອົາໃຈໃສ່ຄຸ້ມຄອງນ້ຳໜັກລົດບັນທຸກສິນຄ້າ, ມີມາດຕະການທີ່ເຂັ້ມງວດ ແລະ ເດັດຂາດຕໍ່ການບັນທຸກນ້ຳໜັກເກີນ, ແບ່ງລາຍຮັບ ຈາກການປັບໃໝບັນທຸກນ້ຳໜັກເກີນໃຫ້ທ້ອງຖິ່ນ ເພື່ອນຳໃຊ້ເຂົ້າໃນການສ້ອມແປງເສັ້ນທາງທີ່ເປ່ເພ. ຫ້າ, ເອົາໃຈໃສ່ສົ່ງເສີມການຜະລິດທົດແທນການນຳເຂົ້າ ແລະ ເປັນສິນຄ້າສົ່ງອອກ ຕາມແຜນວຽກຈຸດສຸມຂອງວາລະແຫ່ງຊາດ, ກຸ່ມຜະລິດຂະໜາດນ້ອຍ ແລະ ຂະໜາດກາງຕາມກົດໝາຍ ເພື່ອສ້າງຄວາມເຂັ້ມແຂງໃຫ້ຊາວກະສິກອນ, ຍູ້ແຮງການຜະລິດກະສິກຳໃຫ້ຫຼາຍຂຶ້ນ, ພ້ອມທັງຍົກລະດັບເຕັກນິກວິຊາການເຕັກໂນໂລຊີ ແລະ ຫັນເປັນທັນສະໄໝ ເພື່ອຍົກລະດັບຜົນຜະລິດໃຫ້ສູງຂຶ້ນກວ່າເກົ່າ ແລະ ມີໂຄງການຕົວແບບໃນການຜະລິດ, ຈັດສັນເຂດປູກເຂດລ້ຽງໃຫ້ຊັດເຈນ ແລະ ຈຳກັດການນຳເຂົ້າສິນຄ້າທີ່ສາມາດຜະລິດໄດ້ພາຍໃນຢ່າງເຂັ້ມງວດ, ເອົາໃຈໃສ່ປັບປຸງ ແລະ ກະກຽມຄວາມພ້ອມດ້ານຊົນລະປະທານ ຮັບໃຊ້ການຜະລິດໃນລະດູແລ້ງໃຫ້ໄດ້ຕາມຄາດໝາຍ. ຫົກ, ຮີບຮ້ອນປະເມີນຜົນໂຄງການເຊົ່າ ແລະ ສຳປະທານທີ່ດິນຂອງລັດທີ່ໄດ້ຮັບອະນຸຍາດ, ໂດຍສະເພາະໂຄງການທີ່ບໍ່ມີປະສິດທິຜົນ, ບໍ່ປະຕິບັດພັນທະຕາມສັນຍາ, ດຳເນີນການຊັກຊ້າ ແລະ ຍັງເປັນການຈັບຈອງໄວ້, ມອບໃຫ້ລັດຖະບານມີມາດຕະການແກ້ໄຂຢ່າງເຂັ້ມງວດ ເພື່ອບໍ່ໃຫ້ລັດເສຍຜົນປະໂຫຍດ ແລະ ເສຍໂອກາດໃນການພັດທະນາ.